ໂດຍ ໃຈເດີ. ໄອ້ຄົນນີ້ຄືບໍ່ໄດ້ຫຍັງ? ອໍ ເຂົ້າຈີ່ປາເຕ້ອັນລະ 40 ອັນລະ 40 ບາດພີ່ນ້ອງ ສອງອັນ 80 ບາດພີ່ນ້ອງ. ເຈົ້າ ໃຫ້ສອງອັນເດີ 80 ບໍ່? ທອນເງິນບາດພ້ອມ ຊື້ຂອງກັບມີເສັ້ນມີຫຍັງ ສາມາດຈ່າຍເງິນບາດໄດ້ ແລ້ວກະເງິນກີບໄດ້ເບິດທຸກຢ່າງພີ່ນ້ອງ. ທອນເປັນເງິນບາດ ແລ້ວແຕ່ເຮົາຊິເອົາເປັນເງິນຫຍັງ ເຮົາຈ່າຍເງິນບາດກະທອນເປັນເງິນບາດກະໄດ້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທຄັບຜົມ. ຕອນນີ້ກຳລັງຊິອອກໄປຫາຊື້ກັບເຂົ້າກິນກ່ອນພີ່ນ້ອງ ເປັນເວລາປະມານ 9 ໂມງ. ໂອ້ ມາຕາກແອບໍ່ສະບາຍເລີຍ ເປັນຫວັດເລີຍ ຕື່ນເຊົ້າມາເປັນຫວັດເລີຍ. ຄົນບໍ່ເຄີຍນອນແອພີ່ນ້ອງ ຄົນບໍ່ເຄີຍນອນແອ ນອນແຕ່ຫ້ອງພັດລົມເນາະ. ພໍມາເຈີແອແບບຕື່ນເຊົ້າມາຮູ້ສຶກວ່າແບບອາກາດມັນກະແບບລົມໆແດ່ພີ່ນ້ອງ ຍາມມື້ເຊົ້າມາເນາະ ປະມານນີ້. ນີ້ບ່ອນທີ່ເຮົາພັກເນາະ ມັນເປັນໃນເນາະ ໂຮງແຮມທີ່ແບບວ່າຊານເມືອງແດ່ເນາະ ບໍ່ໄດ້ຢູ່ໃນຕົວເມືອງນະຄອນຫຼວງວຽງຈັນ ມັນຊິອອກມາແບບຊານເມືອງແດ່ ເພາະວ່າມັນໃກ້ໄອ້ຊາຍແດນເນາະ. ເຂົາເຈົ້າກະ ບໍລິສັດທີ່ເຮົາເຮັດບັດນະ ເຂົາເຈົ້າກະເລີຍແບບມາພັກ ມາແບບມາພັກໃນນີ້ ມັນໃກ້ແບບດ່ານນະເດ້ ກະເລີຍມາພັກໃນນີ້ ກະເປັນຊານເມືອງ. ຕົວເມືອງກະໄກເຕີບພີ່ນ້ອງ ເຂົ້າໄປໃນຕົວເມືອງກະຄ່ອນຂ້າງທີ່ຈະໄກຢູ່ ເຂົ້າໄປໃນພຸ້ນ ກະເລີຍວ່າອອກມາຫາຊື້ກັບເຂົ້າກ່ອນອັນນີ້. ເອີ ພີ່ນ້ອງ ເອົາຊື້ກັບ ຊື້ອີ່ຫຍັງ ຊື້ຫຍັງຈານ? ອີ່ຫຍັງນີ້ອ້າຍ? ອັນນັ້ນ ໜັງທອດ ໜັງທອດ. ອໍ ໜັງທອດ ແບບບໍ່ມີອັນນັ້ນເນາະ. ເອີ ໂຕຈີ້ກໍມີ ຜູ້ໃດມັກຈີ້ ແບບຜູ້ໃດມີສະຖານທີ່ໄດ້ຈີ້ຫັ້ນກະຕົງນີ້ ຜູ້ໃດບໍ່ມີສະຖານທີ່ຈີ້ກໍໂຕທອດ ທອດ. ໂດຍ ໂດຍ ຖົງຊິເລີ ມັນຈະງ່າຍໂຕນີ້. ຖົງຊິເລີນີ້? ຖົງລະ 100. ອໍ ຖົງລະ 100 ບາດ. ແມ່ນ ຖົງລະ 100 ບາດພີ່ນ້ອງ. ຊ່ອຍແດ່ ຊ່ອຍແດ່ ຂາຍເຄື່ອງໜ້ອຍດຽວໜຶ່ງ ເມຍຊິຮ້າຍວັນນີ້ແຫຼະ. ອັນນີ້ຂອງຄົນລາວເນາະເຮັດເນາະ. ເອີ ເທົ່າໃດ? ບໍ່ແມ່ນເຝີ ອັນນີ້ເຂົ້າປຸ້ນແຫ້ງ ເຝີນີ້. ອີ່ຫຍັງດຳໆ ອ້າຍ ເສັ້ນຫຍັງເກາະ? ເສັ້ນເສສວນ ເສັ້ນດຳ ເສັ້ນເສສວນ. ອໍ ໂດຍ ຖົງ 50 ບາດ. ຖົງລະ 100 ບາດພີ່ນ້ອງ. ມີປາແຫ້ງກໍມີເດີ ຜູ້ໃດມາເຮັດບັດມາຊື້ໄດ້ ຂອງຂາຍຫຼາຍ. ເອີ ເອົາແດ່ເນາະ ເຂົ້າປຽກກໍມີໄດ໋. ຊີ້ນງົວຫວາອ້າຍ? ແມ່ນໆ ໂຕນີ້ງົວ. ໂດຍ ອັນນີ້ເປັນຊີ້ນສົດເລີຍ ໂຕນີ້ຊີ້ນຕິດເອັນ. ແພັກຊິເລີນີ້? ເບຍໂຕນ້ອຍ 150 ໂຕໃຫຍ່ 200. ອໍ ເຂົ້າປຽກເດ້ບໍ່ເອົາ? ຜັກເສີມງາມເນາະ. ເຂົ້າປຽກມີແຕ່ບໍ່ ຂາຍ ຜັກເສີມເຮົາຂາຍ 40 ບາດ ອື່ນຂາຍ 50 ເຮົາຂາຍ 40. ຊື້ ດຽວເລາະເບິ່ງກ່ອນ. ເອົາເບິ່ງ ຖາມເບິ່ງໂລດ. ເອີ 50 50 ເຮົາຂາຍ 40. ເອົາຫຍັງແດ່ຈານ? ເຝີຫວາ? ເອົາເສັ້ນຫວາ? ຢາສູບມັນຊື້ຄຳໃດ? ຕົວນີ້ໄດ້ ໄດ້ແພັກໜຶ່ງບໍ່? ໄດ້ຕຸດໜຶ່ງ ຄົນລະອັນ. ນີ້ ຕົວນີ້ເນາະ ນີ້ເນາະ. ອັນເທົ່າໃດອ້າຍ? 150. 150 ບາດ. ອັນນັ້ນບໍ່? ໂອ້ ໜັງເຂັ້ມນີ້ຄັກອີ່ຫຼີເນາະ. ເຮົາມີບ່ອນຈີ່ຈະໄປຢູ່. ແຊບ ໜັງງົວ. ເຮົາມີບ່ອນຈີ່ເດ້ເອື້ອຍ ມັນຢູ່ໃນຫ້ອງ. ອໍ ໜັງໃຫຍ່ອີ່ຫຼີນີ້. ໄດ້ມັດໃຫຍ່ເຮົາເລືອກເປັນມັດໃຫຍ່ໃຫ້ ເສັ້ນໃຫຍ່ອີ່ຫຼີນີ້ເນາະ. ເອົາຖົງໃຫຍ່ດູ. ເອີ ຫັ້ນແຫຼະ ຫັ້ນແຫຼະ ຫັ້ນແຫຼະ. ມາຊື້ໄດ້ເດີພີ່ນ້ອງ ເຂົາເຈົ້າຮັບເບິດເງິນບາດເງິນກີບ. ນີ້ ອັນນີ້ເປັນບ່ອນໃນໂຮງແຮມທີ່ບ່ອນພັກພີ່ນ້ອງ ສຳລັບໄອ້ຄົນລາວ ຫຼືວ່າແຮງງານເນາະ ທີ່ແບບວ່າມາເຮັດບັດ ກໍອອກມາກໍມາຊື້ຂອງ. ໄອ້ຄົນນີ້ຄືບໍ່ໄດ້ອີ່ຫຍັງ? ອໍ ເຂົ້າຈີ່ປາເຕ້ຫວາ? ເຈົ້າມາຂາຍໃຫ້ຄົນລາວ ແຮງງານລາວທີ່ມາພັກນີ້ເນາະ ຂອງຝາກຂອງຕ້ອນ ຜູ້ໃດຢາກມາຊື້ກໍມາຊື້ໄດ້ເນາະ ມີຫຼາຍຢ່າງ ເພິ່ນວາງຂາຍ. ໃກ້ແລ້ວພີ່ນ້ອງເອີຍ ໃກ້ແລ້ວ ໃກ້ຊິໝົດເວລາເຂົ້າມາຮັບແລ້ວ. ໄຂ່ລູກ ນີ້ເປັນໄຂ່ລູກ ຖົງຊິເລີນີ້ເອື້ອຍ? ຖົງ 10 ບາດ ເກັບໄດ້ນານບໍ່ເນາະ? ຢູ່ໄດ້ 3-4 ວັນ ຄັນເອົາໄປບໍ່ທັນໄດ້ກິນນະ ໃສ່ຕູ້ເຢັນໄວ້ ຫຼືວ່າກິນຕອນໃດກໍໄດ້ ເພາະວ່າເອື້ອຍໜຶ້ງຮຽບຮ້ອຍແລ້ວ. ແຕ່ວ່າຄັນໃສ່ຕູ້ເຢັນໄດ້ດົນເປັນເດືອນ ຄັນບໍ່ໃສ່ລະແມ່ນໄດ້ 3-4 ວັນ. ໂດຍ ເຂົ້າຈີ່ປາເຕ້ອັນລະ 40 ອັນລະ 40 ບາດພີ່ນ້ອງ. ບ້ານດຽວກັນ ອັນນີ້ມັນຕ້ອງແພງ ອັນນີ້ຈະນີ້ ໃຫ້ສອງອັນເດ້ 80 ບໍ່? ຈີ່ປາເຕ້ ຖອນເງິນບາດພ້ອມ. ເອີຍ ເອົາໄປເລີຍເດີນີ້ ສອງອັນເດີ. ໂດຍ ໂດຍ. ໃສ່ຫຍັງບໍ່? ເສັ້ນໝີ່ບໍ່ ເສັ້ນຫຍັງບໍ່? ເອົາຫຍັງຈະ? ຊື້ຫຍັງ? ບໍ່ໄດ້ຊື້ຫຍັງ. ຈະເກັບໄປກິນອີ່ຫຍັງ? ໂອ້ ຂາຍດີເລີຍພີ່ນ້ອງ. ໂອ້ ໄດ້ຄົນລະຖົງລະຖົງເລີຍເນາະ ໄດ້ຄົນລະຖົງລະຖົງເລີຍເນາະ. ອັນນີ້ເຂົາໃຫ້ຖືຫຼາຍຕົວະ. ເບຍບໍ່? ເຈົ້າສູບເບຍໄດ້ອັນໜຶ່ງມັ້ງ ແພັກໜ້ອຍໜຶ່ງ. ຊື້ຢູ່ຝັ່ງນັ້ນ. ບັນຍາກາດຊື້ຂອງ ມີຫຍັງສາມາດຈ່າຍເງິນບາດໄດ້ ແລ້ວກະເງິນກີບໄດ້ເບິດທຸກຢ່າງພີ່ນ້ອງ. ຖອນເປັນເງິນບາດແລ້ວແຕ່ເຮົາຊິເອົາເປັນເງິນຫຍັງ. ເຮົາຈ່າຍເງິນບາດກະຖອນເປັນເງິນບາດກະໄດ້. ຊ່ວງເຊົ້າ ໂທມາບອກເງິນເຫຼືອ. ອາຈານ ໄດ້ເບິດແລ້ວອາຈານ. ຮະ? ໂອ້ ໄປໄດ້ບໍ່ຄັນນີ້? ໂອ້ ໄດ້ຫຼາຍເນາະຄົນນະ. ບໍ່ພໍນະ. ໂອ້ ບໍ່ ເດ້ໄຂ່ລູກ ເດ້ໄຂ່ ແມ່ນລະໄຂ່ລູກເນາະ. ຖົງລະ 100 ຈັກລູກນີ້ເອື້ອຍ? ນີ້ແຫຼະ ສອງ ສີ່ ຫົກ ແປດ 10 ລູກລະ ລູກເທົ່າໃດ? 10 ລູກ 100 10 ລູກ 100 ກອງລະ 10 ບາດ. ກໍຖືກແລ້ວນະ. ຕື່ນໄດ້ເດີເຈົ້າສອງຄົນເນາະ. ຄື ມາເດີ ມາເດີ ໄຂ່ລູກສອງ ແຖມເມຍ ໄດ້ລະ ລູກສາວຕົວະ. ລູກສາວບໍ່ມີບໍ່ ມີເມຍ. ຖາມຫາຜູ້ສາວນີ້ເດ້. ເອົາແຊວເຂົາຍັງ ເຂົາມາກັນນະ ເຂົາເປັນຜູ້ສາວແລ້ວ. ມີຜົວບໍ່? ຜົວບໍ່? ຖາມຫາຜູ້ສາວ. ມີຜົວບໍ່? ຜົວກໍມີຜົວຜູ້ດຽວວ່າຊັ້ນ. ພໍແລ້ວບໍ່? ມາຖືຊ່ອຍຈ້ະ. ໄດ້ເງິນດີບໍ່? ໄດ້ເງິນປາ. ຜັກຫຍັງນະ? ຜັກອີຄູ່. ຜັກອີຄູ່. ເຮັດແຈ່ວຜັກອີຄູ່ແມ ແຈ່ວທີ່ມັນຫອມໆ. ອໍ ທີ່ເຂົາຕ້ອງຈີ່ບໍ່? ແມ່ນ ຕ້ອງຈີ່ກ່ອນ ແຕ່ວ່າຄັນເຮົາມີໝ່ອງຈີ່ກໍເອົາໄປຂົ້ວກໍໄດ້. ອໍ ຜັກອີຄູ່ ແຈ່ວໃສ່ກັບປານີ້ ປາກະເຕົາບໍ່? ອໍ ໂອ້ຍ ເຂົ້າໜຽວຈ້ຳປັບໆໆ ຈັ່ງຊີ້. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຖ່າຍບັນຍາກາດນີ້ແຫຼະ ບ່ອນພັກທີ່ເຮົາມາພັກພີ່ນ້ອງ ທີ່ບໍລິສັດ MOU ທີ່ເພິ່ນມາພັກ ພາມາພັກນະ. ຈັ່ງໃດເຮົາກໍຂອບຄຸນພີ່ນ້ອງ ດຽວຕິດຕາມຄລິບຕໍ່ໆໄປເນາະ ວ່າຊ່ວງເຮົາກັບວ່າຊິເປັນຈັ່ງໃດພີ່ນ້ອງ ໄປຮັບບັດອະນຸຍາດທຳງານ ແລ້ວກໍເຂົ້າໄປໃນປະເທດໄທ ກທມ ຄືເກົ່າເນາະ ສູ້ງານໃນເມືອງໃຫຍ່. ຄລິບນີ້ກໍຊິປິດຄລິບແລ້ວເນາະ ຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງຊົມ ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.